ສະບາຍດີ, 1 ນາທີກັບຊ່ອງນ້ອຍ EP ນີ້ກະຢູ່ທີ່ຄະນະກວດກາພັກແຂວງຈຳປາສັກ ເຊິ່ງໄດ້ຈັດພິທີປະກາດພະນັກງານນຳພາຄຸ້ມຄອງທີ່ຄົບຕາມເງື່ອນໄຂອອກພັກການ ແລະ ຮັບອຸດໜູນບຳນານ ປະຈຳງວດທີ 2 ປີ 2026 ຕາມຂໍ້ຕົກລົງສະບັບເລກທີ 137/ຄປຂຈສ ລົງວັນທີ 20 ກຸມພາ ປີ 2026 ກ່ຽວກັບການອະນຸມັດໃຫ້ທ່ານ ຕິ່ງແກ້ວ ບຸບຜາລາວັນ ອອກພັກການຮັບອຸດໜູນບຳນານ. ພ້ອມກັນນັ້ນ, ຄະນະປະຈຳພັກແຂວງກໍໄດ້ມີຄຳເຫັນໂອ້ລົມ ໂດຍໄດ້ຊົມເຊີຍ ແລະ ຍົກຍ້ອງຜົນງານຂອງທ່ານ ຕິ່ງແກ້ວ ບຸບຜາລາວັນ ທີ່ໄດ້ທຸ່ມເທແຮງກາຍແຮງໃຈໃນການປະຕິບັດໜ້າທີ່ຕະຫຼອດໄລຍະທີ່ຜ່ານມາ ຢ່າງມີຄວາມຮັບຜິດຊອບ ແລະ ສ້າງຜົນສຳເລັດຫຼາຍດ້ານ, ພ້ອມທັງແນະນຳໃຫ້ທ່ານດຳລົງຮັກສາຈິດໃຈປະຕິວັດ ເປັນແບບຢ່າງທີ່ດີໃຫ້ແກ່ລູກຫຼານ ແລະ ສັງຄົມ, ສືບຕໍ່ປະຕິບັດປະກອບສ່ວນໃນການພັດທະນາທ້ອງຖິ່ນຕາມກຳລັງຄວາມສາມາດອີກດ້ວຍ.